າຍດີທຸກຄົນ. ມື້ນີ້ຂ້ອຍຈະພາທຸກຄົນມາທ່ຽວໝູ່ບ້ານແຫ່ງໜຶ່ງໃນ ສປປ ລາວ, ເຊິ່ງເປັນໝູ່ບ້ານທີ່ຢູ່ຫ່າງໄກຈາກເສັ້ນທາງຫຼັກປະມານ 5 ກິໂລແມັດ. ກ່ອນທີ່ເຮົາຈະມາຮອດໝູ່ບ້ານ, ເຮົາຈະສຳຜັດໄດ້ເຖິງຄວາມງຽບສະຫງົບ ແລະ ອາກາດທີ່ສົດຊື່ນ. ຖ້າພ້ອມແລ້ວ, ພວກເຮົາໄປສຳຫຼວດໝູ່ບ້ານແຫ່ງນີ້ພ້ອມໆກັນ. ເມື່ອພວກເຮົາເຂົ້າມາຮອດໝູ່ບ້ານ, ສິ່ງທຳອິດທີ່ເຮົາສັງເກດໄດ້ກໍຄື ໝູ່ບ້ານແຫ່ງນີ້ຕັ້ງຢູ່ກາງປ່າ ແລະ ທຳມະຊາດ, ອ້ອມໄປດ້ວຍຕົ້ນໄມ້ສີຂຽວ, ເຮັດໃຫ້ອາກາດຊຸ່ມເຢັນຕະຫຼອດທັງປີ. ເຖິງວ່າໝູ່ບ້ານແຫ່ງນີ້ຈະຢູ່ໄກຈາກເສັ້ນທາງຫຼັກ, ແຕ່ຊາວບ້ານຍັງຄົງໃຊ້ຊີວິດກັນຢ່າງລຽບງ່າຍ, ມີຄວາມສາມັກຄີ ແລະ ຍັງຄົງຮັກສາວິຖີຊີວິດດັ້ງເດີມເອົາໄວ້ໄດ້ເປັນຢ່າງດີ. ອາຊີບຫຼັກຂອງຄົນໃນໝູ່ບ້ານແຫ່ງນີ້ຄືການເຮັດການກະເສດ. ພືດກະເສດທີ່ສຳຄັນກໍຄືສວນຢາງພາລາ, ເຊິ່ງເປັນລາຍໄດ້ຫຼັກຂອງຫຼາຍຄອບຄົວ. ນອກຈາກນີ້ຍັງມີການປູກອ້ອຍໃນຫຼາຍໆພື້ນທີ່ເພື່ອສ້າງລາຍໄດ້ເພີ່ມ. ຖ້າເຮົາສັງເກດເບິ່ງ, ຈະເຫັນພື້ນທີ່ອ້ອມຮອບໝູ່ບ້ານຖືກໃຊ້ປະໂຫຍດທາງດ້ານການກະເສດໄດ້ຢ່າງເຕັມທີ່, ເຊິ່ງເປັນພາບທີ່ສະທ້ອນໃຫ້ເຫັນເຖິງຄວາມດຸໝັ່ນ ແລະ ການເພິ່ງພາທຳມະຊາດຂອງຊາວບ້ານ. ບັນຍາກາດພາຍໃນໝູ່ບ້ານ, ບ້ານເຮືອນສ່ວນໃຫຍ່ກໍ່ສ້າງກັນຢ່າງລຽບງ່າຍ, ເສັ້ນທາງພາຍໃນບ້ານງຽບສະຫງົບ, ບໍ່ມີຄວາມວຸ່ນວາຍຄືໃນເມືອງ. ສິ່ງທີ່ຂ້ອຍມັກຫຼາຍທີ່ສຸດກໍຄືທຸກມຸມຂອງໝູ່ບ້ານເຕັມໄປດ້ວຍຕົ້ນໄມ້, ເຮັດໃຫ້ອາກາດເຢັນສະບາຍ. ໄດ້ຍິນທັງສຽງນົກ, ສຽງລົມພັດ, ເປັນບັນຍາກາດທີ່ຫຼາຍຄົນອາດຈະບໍ່ຄ່ອຍໄດ້ສຳຜັດ. ເຖິງວ່າໝູ່ບ້ານແຫ່ງນີ້ຈະຢູ່ຫ່າງໄກຈາກເສັ້ນທາງຫຼັກ, ແຕ່ກໍສະແດງໃຫ້ເຫັນວ່າການຢູ່ຫ່າງໄກບໍ່ແມ່ນອຸປະສັກຕໍ່ການດຳລົງຊີວິດ. ດ້ວຍຄວາມອົດທົນ, ຄວາມຂະຫຍັນຂອງຊາວບ້ານ, ການເຮັດສວນຢາງພາລາ ແລະ ການເຮັດສວນອ້ອຍ ເຮັດໃຫ້ທຸກຄົນສາມາດສ້າງລາຍໄດ້ ແລະ ດູແລຄອບຄົວໄດ້ຢ່າງໝັ້ນຄົງ. ບາງເທື່ອຄວາມສຸກກໍອາດບໍ່ໄດ້ຢູ່ໃນເມືອງໃຫຍ່, ແຕ່ຢູ່ກັບທຳມະຊາດ, ຄວາມສະຫງົບ ແລະ ວິຖີຊີວິດທີ່ລຽບງ່າຍແບບນີ້. ສຳລັບມື້ນີ້ ຂ້ອຍກໍໄດ້ພາທຸກຄົນມາທ່ຽວຊົມໝູ່ບ້ານທີ່ຕັ້ງຢູ່ກາງປ່າ. ພວກເຮົາໄດ້ເຫັນທັງທຳມະຊາດ, ວິຖີຊີວິດ ແລະ ອາຊີບຂອງຊາວບ້ານ. ການເດີນທາງຂອງຂ້ອຍຍັງບໍ່ສິ້ນສຸດພຽງສ່ຳນີ້, ເພາະຍັງມີຫຼາຍໆໝູ່ບ້ານທີ່ລໍໃຫ້ພວກເຮົາໄປສຳຜັດ. ທຸກໝູ່ບ້ານມີເລື່ອງລາວ, ທຸກເສັ້ນທາງມີຄວາມໝາຍ. ທີ່ນີ້ ບ້ານຄຳແຫ້ງ, ເມືອງໄຊພູທອງ, ແຂວງສະຫວັນນະເຂດ, ສປປ ລາວ.